າຈານ ຄືວ່າບອກເລກມື້ໜຶ່ງ ບອກເລກກະປູ ຊື້ບໍ່ເບິດຮູ້ເວີຍ. ອ້າວ ຊື້ ປູ ຊື້ແຕ່ 23 ມັນອອກ 73. ອ້າວ ເຈົ້າຄືບໍ່ຊື້ເບິດຮູ້ ມັນມີສອງຮູ້ແຕ່ວ່າ. ໂອ້ຍ ໝັ້ນໃຈຮູ້ດຽວ. ໂອ້ ໂອ້ ຊື້ແຕ່ 23 ຮູ້ດຽວ ພີ່ນ້ອງເອີຍ. 39 ໃສ່ກະຖືກະ ງວດຊິມາມັນຫຍັງ ງວດຊິມານີ້ ງວດຊິມາບໍ່? ເອີ ແອບ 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 ແອບ. ໂອ້ ຂຽດ. ແມ່ນ ແມ່ນຫຍັງ? ແປເອົາເອງ. ໂອ້ຍ ຊິໄປທາງໃດ? ຊິໄປສົ່ງຢາສີດນີ້. ສີດຫຍັງ? ສີດຂີ້ເຝື້ອບໍ່? ບ້າຕິ ສີດກົກກາເຟ. ໂຕໃດ ໂຕໃດ ໂຕໃດສີດຕອນໃດ ໂຕໃດສີດໂຕໃດ ມັນເປັນຈັ່ງໃດ ມາຈັ່ງໃດ? ສີດແນວໃດ? ເບິ່ງຫັ້ນ ຕຸກໂຕນີ້ສີດແບບໃດນີ້? ຈັບມາເບິ່ງຫັ້ນ. ຕຸກໂຕນີ້ນີ້ ຖ້າບໍ່ມີໄວອີ່ຫຍັງນີ້ ໃຫ້ໃສ່ໂຕນີ້ນະ. ໂອ້ ໃສ່ໂຕນີ້ ບຳລຸງຮາກບຳລຸງໃບບໍ່ນີ້? ແມ່ນໆໆ. ໂຕໃດ ໂຕໃດໃຫ້ມັນໝາກໃຫຍ່ໆ ໂຕໃດ? ນີ້ເດ້ ນີ້ ບຳລຸງໝາກນີ້ ເບິ່ງນີ້. ອ້າວ ນີ້ ສີດຫຍັງນີ້? ມັນສີດໄດ້ຫຍັງນີ້? ສີດໄດ້ຫຍັງ? ກາເຟ ມັນ ໂອ້ ເຂົ້າ. ບັດນີ້ຄູ່ໜຶ່ງເທົ່າໃດນີ້? ຮະ? ຄູ່ໜຶ່ງເທົ່າໃດນີ້? ຄູ່ໜຶ່ງ 1.3 ລ້ານ. ເອົ້າ ມີໂປນຳ. ມີໂປອີກ? ເອີ. ປາ ໂປ ໂປ ຊິໄປສົ່ງເຂົາເດ້. ຂອບໃຈ FC ຝັ່ງໄທທີ່ສັ່ງນຳມື້ວານສອງສາມຄູ່. ໂອ້ ຂອບໃຈຝັ່ງໄທຝັ່ງລາວນີ້ເດີ. ບັດນີ້ທີມງານເຮົາຊິເອົາພໍ່ຄ້ານ້ອຍນີ້ໄປນຳ ໄປເລາະຂາຍຢານຳເນາະ. ທຸກຄົນວ່າຊິໃຫ້ໄປບ້ານໃດກໍມິນມາເດີເນາະ. ແລ້ວກໍຊິໄປກັບທີມງານໄດ້ໃຫຍ່ເພິ່ນ ຊິໄປກັບລູກຊາຍແດ່ ຊິໄປເອົາຢາສີດໄປຂາຍ. ບາງຄົນກໍຖາມວ່າປຸ໋ຍສອບເທົ່າໃດ? 750,000 ເດີ 750,000 ມີໂປເດີ ມີໂປ. ທັກມາຫຼັງໄມກໍແລ້ວກັນເດີເນາະ. ສອບໜຶ່ງບໍ່ 750,000? ສອບໜຶ່ງ 750,000 ໂຕນີ້ຄູ່ໜຶ່ງ 1.3 ລ້ານ ແຕ່ວ່າມີໂປພິເສດອີກເນາະ. ຖາມວ່າຢາສີດເຮົາໃຊ້ດີບໍ່? ໃຊ້ດີແຮງ ແລ້ວກໍຫຼາຍໆບ້ານ ພູດິນແດງ ທາງປາກຊ່ອງເຮົາໄດ້ໃຊ້ເບິດນະ ໄດ້ໃຊ້ເບິດປີກາຍເນາະ ໄດ້ໃຊ້ເບິດ. ເປັນຢາສີດທີ່ບໍ່ຂິວບໍ່ເໝັນເດີ. ເອົ້າ ໄປຂາຍຢາບໍ່ນີ້? ແມ່ນ. ໄປໂລດແຫຼະ. ໄປກໍໄດ້. ເຂົາມາເອົາລະຫະ.